າວ ທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ທີ່ ແມ່ນຫຍັງເກາະ ນ້ຳຍູ້ເນາະ ນ້ຳຍູ້ ເມືອງເມິງ ແຂວງບໍ່ແກ້ວນີ້ ມາກັບ AB ກຳພ້າລາຫູ. ຜູ້ໃດເປັນ FC ຂອງອາຄານ້ອຍ ຢ່າລືມເຂົ້າໄປກົດຕິດຕາມຊ່ອງ AB ກຳພ້າລາຫູ ຕາມໜ້າຈໍເນາະ. ຕອນນີ້ເຮົາກໍຄືເຮົາສົນໃຈໃນຈຸດນີ້ເນາະ ກໍຄືເຫັນບໍ່ ພາບທີ່ເຫັນກໍຄືຖ້ຳ ທຸກຄົນ ຖ້ຳ. ເຮົາສາມາດອັນນັ້ນເນາະ ເອົາມໍເຕີໄຊເຂົ້າໄປໃນໄດ້ ບໍ່ຮູ້ວ່າເຂົ້າໄປໃນໄດ້ບໍ່ ແຕ່ຕອນນີ້ເຮົາຊິລອງເບິ່ງເນາະ ຄືເຮົາຈະເອົາບິກໄບເຂົ້າໄປ ໃຫ້ອັນ AB ກຳພ້າລາຫູນີ້ເປັນຜູ້ຂັບເນາະ. ໂອເຄ ທຸກຄົນເຂົ້າໄປເລີຍ ມັນກໍເປັນຖ້ຳທີ່ສວຍງາມເລີຍແຫຼະ ມັນຄ່ອນຂ້າງພຽງເນາະ ສາມາດແບບເດີນເຂົ້າໄປສະບາຍໆໄດ້ເລີຍ. ນີ້ເຂົາເອີ້ນວ່າຖ້ຳນ້ຳຍູ້ທຸກຄົນ. ແລ້ວກະບໍລິເວນປາກຖ້ຳກໍຈະເຫັນນີ້ ງົວຄວາຍຊາວບ້ານເຂົາເນາະ. ແລ້ວກະປີນໄປທາງພີ້ກໍຈະເປັນໝູ່ບ້ານ ອັນນີ້ເປັນໝູ່ບ້ານຂອງຊົນເຜົ່າອາຄາເດີ ໄດ້ຍິນເຂົາເວົ້າມາແບບນີ້ເນາະ. ທັກທາຍສະບາຍດີສາວນ້ຳຍູ້ ສາວອາຄານ້ຳຍູ້ນຳເດີທຸກຄົນ. ນີ້ ໂອເຄທຸກຄົນ ຕອນນີ້ເຮົາຊິບໍ່ຝອຍຫຼາຍ ຕອນນີ້ເຮົາຊິເຂົ້າໄປນຳ AB ກຳພ້າໄປທຸກຄົນ AB ກຳພ້າລາຫູ. ນີ້ເປັນຖ້ຳທີ່ສວຍງາມເລີຍທີດຽວ ແຕ່ວ່າຄ່ອນຂ້າງແບບເປື້ອນເນາະ. ນີ້ດຽວຊິຣີວິວອີກທີໜຶ່ງ ເວລາອອກມາ. ຕອນນີ້ເຮົາຊິລອງເຂົ້າໄປປາກຖ້ຳກ່ອນທຸກຄົນ. ໂອເຄທຸກຄົນ ຕອນນີ້ເຮົາຊິຂີ່ບິກໄບນີ້ເນາະ ບິກໄບເຈົ້າຕົວນີ້ແຫຼະ ໃຫ້ AB ກຳພ້າເປັນຜູ້ບັນຊາການເຂົ້າໄປຂ້າງໃນຖ້ຳເນາະ. ເປັນຈັ່ງໃດລອງຕິດຕາມຍາວໆໄປ. ນີ້ຈະເປັນຈັ່ງໃດເມື່ອເຮົາຂີ່ບິກໄບເຂົ້າໄປໃນຖ້ຳເນາະ. ໂອເຄທຸກຄົນ ແລ້ວເຈີກັນ. ກົ້ມຫົວ ກົ້ມຫົວ. ໂອ້ ມຶງ ເອົາ ໂອ້ ໄດ້ ໄດ້ ໂອເຄ ໂອເຄ ຈອດ ຈອດ ຈອດ. ທຸກຄົນ ເຮົາຮອດຈຸດນີ້ແລ້ວ ເຮົາກໍຈະເດີນເຂົ້າໄປສຳຫຼວດເບິ່ງທຸກຄົນວ່າຈະເປັນແນວໃດເນາະ. ໂອເຄທຸກຄົນ ຕອນນີ້ເຮົາກໍເອົາບິກໄບເຂົ້າມາໃນປາກໃນຖ້ຳແລ້ວເນາະ. ນີ້ ພາບທີ່ເຫັນກໍຄືຖ້ຳແລ້ວ. ຕອນນີ້ເຮົາຈະໄປສຳຫຼວດເດີນເອົາເນາະ ຈະສຳຫຼວດເບິ່ງລອບໆ ມັນຈະເປັນຈັ່ງໃດ. ຖ້າຜູ້ໃດເຄີຍເບິ່ງຄລິບປະມານ 2-3 ປີກ່ອນເນາະ ກໍເຄີຍຖ່າຍຄລິບສັ້ນໆຢູ່ນີ້ເທື່ອໜຶ່ງລະ ແຕ່ວ່າໂຕນັ້ນກໍບໍ່ມີຄົນເບິ່ງ ເຂົ້າເບິ່ງຫຼາຍປານໃດເນາະ. ຕອນນີ້ເຮົາຈະມາອີກທີໜຶ່ງ. ໂອເຄ ເດີນໄປ. ຮັລໂຫຼ ຊິພາເຂົ້າໄປ ຄືສາມາດເຮັດເປັນແຫຼ່ງທ່ອງທ່ຽວໄດ້ເລີຍໂຕນີ້ເນາະ ແຕ່ວ່າຝາກໄປເຖິງອຳນາດການປົກຄອງເຂດນ້ຳຍູ້ນີ້ເນາະ ຮັກສາຄວາມສະອາດຊ່ວຍກັນ ເພາະວ່າຢ່າງໜ້ອຍກໍຈະເປັນແບບ ເປັນໜ້າເປັນຕາຂອງບ້ານເຮົາຫັ້ນນະເນາະ. ເພາະວ່າເບິ່ງຈະແບບສັງເກດເບິ່ງແລ້ວຈະເປື້ອນໜ້ອຍໜຶ່ງ ຈະມີອັນຖົງພລາສຕິກແມ່ນຫຍັງ. ເຮົາລອງເຂົ້າໄປເບິ່ງຂ້າງໃນນີ້ ເປັນແນວໃດ. ໂອ້ ຄັກຢູ່ທ່ານຜູ້ຊົມ ຄັກຢູ່. ເປັນແນວໃດ? ໂອ້ ເດີນເຂົ້າໄປ ເດີນເຂົ້າໄປ ລອງເບິ່ງ. ແລ້ວກໍໂຕນີ້ເປັນເສັ້ນທີໜຶ່ງ ເຮົາທີ່ຈະເຂົ້າມາສຳຫຼວດເນາະ. ຮູ້ສຶກວ່າມີນ້ຳຍ່ອຍ. ໂອ້ ສຽວສຸດ ສຸດສຽວ. ໂອ້ ນ້ຳຍ່ອຍ ມີນ້ຳຍ່ອຍເນາະທຸກຄົນ. ນີ້ ໄປ. ໂອ້ ເປື້ອນ ເປື້ອນ. ໂອ້ ນ້ຳນີ້ສົງໄສຊິກິນໄດ້ເດ້ ນ້ຳອາດຈະສະອາດ. ກິນໄດ້ ກິນໄດ້. ຄືຕ້ອງຮັກສາຄວາມສະອາດຊ່ວຍກັນເນາະ ເພື່ອຮັກສາແບບວ່າເຮັດເປັນແຫຼ່ງທ່ອງທ່ຽວໃນອະນາຄົດກໍໄດ້ນີ້. ຝາກໄປເຖິງພີ່ນ້ອງທາງນ້ຳຍູ້ນຳເດີ. ໄປໄດ້ບໍ່? ໄປບໍ່ໄດ້ກໍອອກມາ. ຢຸດ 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 ຢຸດ. ໂອເຄ ເຮົາຈະຖອຍໄປ ຈະໄປອີກເສັ້ນໜຶ່ງເນາະ. ໂຕນີ້ມັນຄ່ອນຂ້າງນ້ອຍ ເພາະວ່າເຮົາບໍ່ໄດ້ຕັ້ງໃຈຈະເຂົ້າມາໃນຖ້ຳ ພຽງແຕ່ມາສຳຫຼວດເບິ່ງລອບໆເນາະ. ເຮົາຊິໄປອີກທາງໜຶ່ງ ເພາະວ່າເຮົາກໍຢູ່ໃນຊ່ວງເດີນທາງນະ. ໄປທາງນີ້. ເມື່ອກີ້ໂຕທາງເຮົາເຂົ້າໄປທາງໃດ? ທາງເຂົ້າ ນີ້ໆໆ ນີ້ ທາງນີ້ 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 ທາງນີ້ເດ້. ນັ່ງນະ ນັ່ງນີ້ນະ. ແມ່ນລະ. ແຄບ ຄ່ອນຂ້າງ ສວຍງາມສຸດ ຄ່ອນຂ້າງແຄບທີດຽວ. ເຫັນບໍ່? ມັນຈະມີຖົງພລາສຕິກມີຫຍັງເຂົາ ເດັກນ້ອຍເຂົາເອົາມາກິນແບບເນາະ ມາກິນນີ້ ມັນມີສອງທາງ ມີສອງທາງ ຄື ໄປເບິ່ງທາງໃດດີກ່ອນ ມາຮອດນີ້ເນາະ ຈະເປັນຫ້ອງໂຖງອີກຫ້ອງໜຶ່ງ ແລ້ວກໍຈະມີສອງເສັ້ນທາງ ມີເສັ້ນທາງໜຶ່ງລົງໄປ ແລ້ວກໍ ໄປ ເຮົາລອງໄປເບິ່ງຢູ່ເທິງເບິ່ງກັນເນາະ ເນາະ. ໂອເຄ ທຸກຄົນ ເຮົາຈະລອງເດີນໄປເສັ້ນນັ້ນເບິ່ງ ໄປໃຫ້ເອບີກຳພ້າເປັນຜູ້ນຳພາ. ໂອ້ ໜາບ ອັນນີ້ຈະເປັນຫ້ອງໂຖງນີ້ແຫຼະ ນີ້ ສວຍງາມ. ເບິ່ງດິນໂປ່ງນີ້ຄ່ອນຂ້າງຄັກສຸດ ເບິ່ງເທິງນີ້ ສວຍງາມເລີຍ. ໂອ້ ໂອເຄ ໄປ ໄປ ມັນຈະມີໂຕນົກ ໂຕໜູ ໂຕເຈຍ ໂຕເຈຍ ຫຼືວ່າໂຕຄ້າງຄາວນີ້ຫຼາຍສຸດແຫຼະ. ໂອ້ ແໜ້ນ ມັນແຄບ ມັນຄ່ອນຂ້າງແຄບທີດຽວທຸກຄົນ. ໂອ້ ມັນມີດິນ ມັນມີດິນສົດແດ່ ແລ້ວກໍມີອັນນ່າ ກ້ອນຫີນເນາະ. ແປັບໜຶ່ງເດີ ແປັບໜຶ່ງ. ເປັນຈັ່ງໃດ? ຄ່ອນຂ້າງອັນຕະລາຍເດ້ນີ້ນະ ຍັງ ໂອ້ ອັນນັ້ນເປັນດິນນະ. ເປັນດິນ ແຕ່ກໍບໍ່ເປັນສັງດອກ ເພາະວ່າມາຫາຢູ່ຄືແບບນີ້ແຫຼະ ຈັ່ງເຂົ້າໄດ້ກໍອອກໄດ້ຄືກັນ. ລອງ ລອງມາ ຕະລຸຍໄປເລີຍເຮົາ. ມີເສດແກ້ວມີຫຍັງ ລະວັງເລີຍ. ໂອ້ ໜ້າຈະຊິສຸດປະມານນີ້ແຫຼະ ເບິ່ງ ຍັງເຕ ມີທາງນ້ອຍ ແຕ່ວ່າເຂົ້າໄປບໍ່ໄດ້ແມ່ນບໍ່? ແມ່ນລະ ເປັນທາງນ້ອຍ ເຂົ້າບໍ່ໄດ້ ທາງນ້ອຍ ທາງນ້ອຍ ເຮົາຊິບໍ່ໄປເນາະ. ໄປ ໄປ ເຮົາສຳຫຼວດລອບໆແບບນີ້ກໍໄດ້. ໂອເຄ ແລ້ວໄປເບິ່ງທາງພຸ້ນ ລອງ ເຮົາຊິບໍ່ເຂົ້າໄປແບບເລິກໆເນາະ ເພາະວ່າບໍ່ມີໄຟສາຍ. ອອກໄປ ອອກໄປພີ່ນ້ອງ ໄປ ຕອນນີ້ເຮົາອອກໄປອັນປາກຖ້ຳດີກວ່າເນາະ. ແມ່ນແຫຼະ ໄປ ໄປ ເຮົາໄປສ່ວນນີ້ຍັງອີກ ຍັງອີກທາງໜຶ່ງ ແຕ່ວ່າເຮົາບໍ່ເຂົ້າໄປ ບໍ່ເຂົ້າໄປແລ້ວຫວາ? ເອີ ບໍ່ເຂົ້າ ບໍ່ເຂົ້າ ມັນຄືວ່າເລິກໂພດ ເລິກເດ້ ທ່ານຜູ້ຊົມ ທາງໃນເລິກ ເລິກ ຍອມຮັບວ່າເລິກ ມັນຄ່ອນຂ້າງເລິກເນາະ ເຮົາຊິບໍ່ເຂົ້າໄປ. ລອງໃຫ້ເບິ່ງເຂົ້າໆໄໝ? ເລິກ ໂອ້ ເບິ່ງ ລອງຊິຊູມເຂົ້າໄປ ນີ້ທ່ານຜູ້ຊົມ ເລິກພຸ້ນ ພຸ້ນ ມັນຍັງເຂົ້າໄປໄດ້. ໄປ ໄປ ອອກມາ ອອກມາ ເຮົາຊິບໍ່ໄປທາງນັ້ນ. ໂອ້ ເປັນຕາຢ້ານ ສຽວສຸດເລີຍ. ມາ ອອກມາທາງນີ້. ໄປ ເຂົ້າໄປ ອອກໄປ ທາງພຸ້ນໄປບໍ່ໄດ້. ນີ້ຄືຖ້ຳນ້ຳຍູ້ເນາະ ຖ້ຳນ້ຳຍູ້ ເມືອງເມິງ ແຂວງບໍ່ແກ້ວ. ໂອ້ ຖ້າວ່າຢູ່ໃນ ສປປ ລາວ. ນີ້ ອອກມາທາງພີ້ກໍຈະມີປາກຖ້ຳອີກປາກໜຶ່ງ ແຕ່ວ່າບໍ່ແມ່ນທາງທີ່ເຮົາເຂົ້າມາເນາະ ທາງທີ່ເຮົາເຂົ້າມາຕ້ອງເຂົ້າໄປອີກຈຸດນີ້. ໄປ ອອກໄປເລີຍເນາະ ເນາະ. ໄປ ໄປ ຮູ້ສຶກວ່າຫິວເຂົ້າ ສັ່ນໆ ຊອກກິນເຝີເນາະ. ໂອເຄ ທຸກຄົນ ຕອນນີ້ເຮົາຈະເດີນອອກໄປ ໄປຫາລົດ ແລ້ວກໍອອກໄປປາກຖ້ຳເນາະ. ເປັນຖ້ຳທີ່ສວຍງາມ ເໝາະກັບການແບບມານັ່ງຈິບເບຍ ມານັ່ງລົມສາວ ມານັ່ງຈີບສາວ ມານັ່ງຈີບສາວ. ອະໄລ ອະໄລ ທຳໄມ? ແລ້ວກໍອອກມາຈາກປາກຖ້ຳກໍໜ້າຈະເຫັນລັກສະນະແບບນີ້ເນາະ ຄືຢ່າງທີ່ບອກໄປຕອນຕົ້ນຄລິບເນາະ ທາງເໜືອນີ້ຈະເປັນໝູ່ບ້ານຂອງຊົນເຜົ່າອາຄາ ແລະນີ້ ແລ້ວກໍຈະມີງົວຄວາຍຊາວບ້ານເຂົາມາລ້ຽງຕາມນີ້ ເປັນຖ້ຳທີ່ສວຍງາມເລີຍທີດຽວ. ຖ້າຜູ້ໃດເປັນຄົນຕ່າງຖິ່ນຕ່າງແຂວງກໍຍັງສາມາດມາທ່ຽວໄດ້ເນາະ ອອກຈາກເສັ້ນທາງຫຼວງເນາະ ຢູ່ອັນສາມແຍກບ້ານປຸງມາພີ້ປະມານ 30 ກິໂລເນາະ ມາໄດ້ ມາໄດ້. ນ້ຳຍູ້ເນາະ ນ້ຳຍູ້ ເມືອງເມິງ ແຂວງບໍ່ແກ້ວ ມັນຈະມີຖ້ຳສວຍງາມແບບນີ້ ແລ້ວກໍຈະມີອັນຄຸກເກົ່າ 24 ຫ້ອງຂອງສະໄໝຈັກກະພັດອາເມລິກາເນາະ ຂ້ອຍເຄີຍຖ່າຍໄປເລີຍແຫຼະ ລອງໄປຊອກເບິ່ງເນາະ ໄປຊອກເບິ່ງໄດ້ ນີ້ແຫຼະສວຍງາມ. ແລ້ວກະເຂົ້າໄປທາງນີ້ກໍຈະມີອີກຖ້ຳໜຶ່ງ ແຕ່ວ່າເຮົາໜ້າຈະບໍ່ເຂົ້າໄປ ເພາະວ່າຊ່ວງນີ້ກໍເປັນຊ່ວງໜ້າຝົນແດ່ນະ ມັນຄ່ອນຂ້າງອັນຕະລາຍ ແຕ່ວ່າເຮົາຈະສຳຫຼວດລອບໆເບິ່ງທຸກຄົນ. ນີ້ທາງນີ້ກໍ ໂອ້ ຮູ້ສຶກວ່າເຂົາຂຽນ ຂີດຂຽນຕາມ ຜະໜັງເນາະ ຫຼາຍ ອາດຊິບໍ່ຄ່ອຍຖ່າຍ. ຄືອັນນີ້ມັນເປັນຊັບສົມບັດຂອງຊາດເນາະ ຮັກສາຊ່ວຍກັນເດີທຸກຄົນເດີ. ເຜື່ອວ່າອະນາຄົດເນາະ ເຮັດເປັນແຫຼ່ງທ່ອງທ່ຽວ ແລ້ວກໍຈະມີລາຍໄດ້ເຂົ້າມາສູ່ຊາວບ້ານຄືກັນຫັ້ນນະ. ເວລາມີນັກທ່ອງທ່ຽວເຂົ້າມາກໍ ເຂົາກໍເອົາປາກເອົາທ້ອງມານຳເນາະ ເຂົາຕ້ອງຊື້ຂອງຊື້ແມ່ນຫຍັງກິນນຳຊາວບ້ານຢູ່ແລ້ວຫັ້ນນະ. ອັນນີ້ກໍເປັນຂໍ້ດີເດ້. ໂອເຄທຸກຄົນ ປະມານນີ້ເນາະ. ຕອນນີ້ເຮົາຊິລອງອອກໄປຊອກແນວກິນກັນ ຮູ້ສຶກວ່າຫິວເຂົ້າ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຕອນນີ້ວ່າຮູ້ສຶກວ່າຮ້ອນໆເນາະ. ຖ້າຜູ້ໃດມັກແລ້ວກໍຢ່າລືມເຂົ້າໄປກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ AB ກຳພ້າລາຫູເນາະ AB ກຳພ້າລາຫູທຸກຄົນ. ແລ້ວເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ ບາຍບາຍ.